ຊັກຕັດສິນເນາະ ເຊັກທີສອງ ເຊັກທີສອງແລ້ວ. ໜ່ວຍງານຈີໂອນຳໄປໜຶ່ງແຕ້ມກ່ອນແລ້ວ. ໜ່ວຍງານເວີກຊັອບເສີບໄປອີກແລ້ວ ອອກຢ່າງສວຍງາມອີກຄັ້ງໜຶ່ງ. ຂໍໃຫ້ພາບເຫຼົ່ານີ້ ຂໍໃຫ້ບັນດາທ່ານບັນດາສະຫາຍເກັບໄວ້ເປັນຄວາມຊົງຈຳ ວ່າເມື່ອ 2-3 ປີກ່ອນນີ້ ມາອອກແຮງງານຢູ່ບໍລິສັດເຈັດ ບໍລິສັດວັງຕັດ ຂຸດຄົ້ນບໍ່ແຮ່ເນາະ ມີການສ້າງກິດຈະກຳເກີດຂຶ້ນ ໂດຍຫຼັງຈາກອ້າຍນ້ອງເລີກວຽກເລີກງານ ຊິມີກິດຈະກຳເພື່ອສ້າງຄວາມເບີກບານມ່ວນຊື່ນໃຫ້ບັນດາສະຫາຍສູ້ຊົນອົດທົນເຂັ້ມແຂງໄປດ້ວຍກັນ. ຊິມີກິດຈະກຳຕີບານ ເຕະກະຕໍ້ ຫວາຍ ຕີໝາກບູນ ຄົບຊຸດ. ໂອເຄ ອອກໄປອີກແລ້ວ. ກິດຈະກຳຄັ້ງນີ້ຈັດໄປເປັນຄັ້ງທີ 1 ແລະ ຄັ້ງທີສອງຈະມີການດຳເນີນອີກຕໍ່ໄປ ໂດຍຫົວໜ້າບໍລິຫານເພິ່ນຈະຊິມີການປຶກສາຫາລືທາງໜ່ວຍງານ ທ່ານສຸລິເດດ ເພິ່ນຈະມີການກິດຈະກຳແຂ່ງຂັນຂຶ້ນອີກ. ຄັ້ງໜ້າຊິແມ່ນເປັນໜ່ວຍງານບໍລິຫານບໍ ຫຼືວ່າເຈີກັບເວີກຊັອບ ຫຼືວ່າເຈີກັບຈີໂອ ກໍແລ້ວແຕ່. ສູ້ຕໍ່ໄປ ເສີບໄປຢ່າງສວຍງາມ. ໂອເຄ. ໂອ້ ຄົບຂະໜາດເລີຍ. ໂອ້ ໂອ້ ເວີກຊັອບນຳໄປແລ້ວ ເວີກຊັອບນຳໄປແລ້ວສອງຂັ້ນເຮືອ. ໂອ້ ເຂົາເວີກຊັອບນຳໄປອີກແລ້ວ ສາມຂັ້ນເຮືອເນາະ ສາມຂັ້ນເຮືອແລ້ວ. ຮະ ເຫັນທີ່ໄມ້ໃນຄໍ ມັນບໍ່ທຳມະດາເລີຍ ອອກຊ່ອງໄອທີວີເລີຍ. ເຊັດ ໂອ້ ເຂັ້ມແຂງ ເຂັ້ມແຂງ ເບິດສອງທີມ ເຂັ້ມແຂງ. ຂໍຕົບມືເປັນກຽດທັງສອງທີມເນາະ. ມື້ນີ້ກໍເປັນການເຊຍຄັ້ງຍິ່ງໃຫຍ່ ທັງທ່ານອິນໂດເພິ່ນເນາະ ທ່ານພົນໄຊ ສຸລິນຈັກ ກໍຢືນເປັນວິກີ. ແລະກໍມີທະຫານມາຈາກຂັ້ນເທິງແດ່ ທ່ານຄຳຫຼ້າເນາະ ເປັນສັກຂີພະຍານ ນັ່ງຢູ່ທາງຂ້າງກັນອີກ. ແລະກໍມີທ່ານຄຳໄຂເນາະ ມາຈາກແຂວງຄຳມ່ວນເນາະ ເປັນສັກຂີພະຍານ. ແລະກໍມີທ່ານພອນຫຼໍ່ເນາະ ມາຈາກກຳແພງນະຄອນອີກ. ຮົບ ໂອເຄຕິ. ຂໍຕົບມືອີກຄັ້ງໜຶ່ງ ຄັນຫົກເທົ່າແລ້ວ. ຂໍຕົບມືເປັນກຽດແດ່ເດີທ່ານຜູ້ຊົມ ຫົກເທົ່າແລ້ວ. ອູ້ ອັນນີ້ເຂົາເອີ້ນວ່າລູກຂະຢີ້ສາບສວຍລັອກພື້ນ. ຂະນະນີ້ໜ່ວຍງານຈີໂອກຳລັງເສີບເນາະ ຄະແນນນຳຢ່າງຕິກໆ. ໂອ້ ໂອ້ ມັນຂາດບັກວິຕິ ມັນຂາດໄປອີກກຳລັງຜູ້ໜຶ່ງເນາະ. ເອົາ ກຳລັງຍາດ ກຳລັງຍາດ. ດຽວນີ້ທາງໜ່ວຍງານເວີກຊັອບກຳລັງຈິດໃຈຫວັ່ນໄຫວສັບສົນກັນຢູ່ ຍາດກຸບກັນຢູ່ນີ້. ຈີໂອເສີບໄປອີກແລ້ວ. ທ່ານໂກ້ເຮັດ ອູ້ຍ ອອກບໍ່? ຄະແນນ 10 ຕໍ່ 6 ແລ້ວເດີອ້າຍນ້ອງເດີ ໜ່ວຍງານຈີໂອນຳໄປ 4 ແຕ້ມ. 11. ເດນັ້ນມັກຂະໜາດເນາະ ໃຜກັນເນາະ. 7 ຕໍ່ 11. 7 ຕໍ່ 11 ເດີອ້າຍນ້ອງເດີ. ບໍ່ໃຫ້ເອົາໄດ້ ອອກແລ້ວໄດ໋. ຂໍຕົບມືເປັນກຽດທ່ານດຳເພິ່ນເນາະ ປະກອບສ່ວນເນາະ. ເອົາ ອາດຈະຕື່ນເຕັ້ນເນາະ ສາຍກ່ອນເນາະ ມື້ນີ້ເນາະ. ເຈົ້າ ອອກໄປອີກແລ້ວເນາະ ອອກໄປອີກແລ້ວ ເປັນຄະແນນທາງເວີກຊັອບກຳລັງນຳຢ່າງຕິກໆເລີຍ ນຳຢ່າງໃກ້ຊິດ ບໍ່ໃຫ້ຂາດໃຫ້ຫ່າງ. ຂ້າມໄປອີກແລ້ວ ຂ້າມໄປອີກແລ້ວ ສູ້ຊົນ ເປັນຄະແນນຂອງເວີກຊັອບອີກແລ້ວ ໄປອີກແລ້ວ. ຄະແນນ 10 ຕໍ່ 13 ເດີ. 11 ຕໍ່ 13 ຫຍັບຢ່າງໃກ້ຊິດ ຫຍັບໄປຕິກໆ ບໍ່ໃຫ້ໄກເລີຍ. 11 ຕໍ່ 13 11 ຕໍ່ 13 ໄມ່ມີການຕຸກຕິກເລີຍ ມີກຳມະການທັງສອງຂ້າງ ໂດຍທ່ານຄຳໄມມາຈາກກຳແພງນະຄອນຫຼວງເປັນສັກຂີພະຍານ. ເຮັດ ຈວດ ຈວດ ພີ່ນ້ອງ ຈວດ ຈວດ. ຂະນະນີ້ເນາະ ນ້ອງແຊນ້ອງສາວເນາະ ທາງໜ່ວຍງານກຳລັງຍ່າງມາເນາະ ຊິມີທາງດ້ານເຄື່ອງສຽງ ນ້ອງສາວຈັນຄົນງາມ ນ້ອງສາວວິຍະດາເນາະ ແລະ ນ້ອງນາງປູເນາະ ຂໍຕົບມືເປັນກຽດເພິ່ນແດ່ເດີ. 13 ຕໍ່ 16 ນຳຢ່າງຕິກໆ ນຳຕິກໆແລ້ວ. ມີການອອກຊ່ອງຄັກແນ່ນີ້ໄດ໋. ເປີດແລ້ວບໍ່ຕູ້? ຮັລໂຫຼ ວິຍະດາ ຮັລໂຫຼ ຮັລໂຫຼ. ມີແຕ່ 14 ຕໍ່ ໂອ້ ໂອ້ ເພື່ອຄວາມຮັກຄວາມແພງ. ມື້ນີ້ກໍແຂ່ງຂັນກິລາເນາະ ພາຍໃນບໍລິສັດເຈັດຂອງພວກເຮົາເນາະ ມີສອງໜ່ວຍງານທີ່ວ່າແຂ່ງຂັນກັນ ທີມງານຈີໂອ ຕາງໜ້າສະຫາຍຊັບ ທີມງານເຈາະ ຕາງໜ້າສະຫາຍຄອນສະຫວັນເນາະ ຖືວ່າແຂ່ງຂັນກະຮູ້ແລ້ວເນາະ ຈີໂອຊະນະເນາະ ຈົບໄປດ້ວຍດີ ຄວາມສາມັກຄີ ກິນນຳກັນ. ຮູ້ສຶກແນວໃດ ຊະນະນີ້ ຮູ້ສຶກແນວໃດ? ໂອ້ ຮູ້ສຶກດີໃຈຫຼາຍເນາະ ມື້ນີ້ເນາະ ທີ່ເອົາຊະນະທີມຫົວໜ້າຄອນເພິ່ນໄດ້ເນາະ ແຕ່ວ່າເຖິງໃດກໍຢ່າເນາະ ກິລາໃນມື້ນີ້ຄືເພື່ອຄວາມສາມັກຄີເນາະ ບໍ່ແມ່ນແນວອື່ນ. ບໍ່ໃຫ້ຜິດຖຽງກັນເນາະ ບໍ່ໃຫ້ຜິດຖຽງກັນ. ໂອເຄ ໂອເຄ ເອົາ ທາງທີມເຈາະເດ້ ຜູ້ເສຍເດ້ ຮູ້ສຶກແນວໃດມື້ນີ້? ເອົາ ຮູ້ສຶກພູມໃຈ ບໍ່ມີບັນຫາ ປີໜຶ່ງແລ້ວບໍ່ໄດ້ຕີ ມາລອງເບິ່ງ ເວົ້າເລື່ອງໃຈວັດໃຈແລ້ວນະ. ວິດີໂອແມ່ນຢູ່ບໍ່? ເວົ້າເລື່ອງໃຈວັດໃຈ ປີໜຶ່ງແລ້ວບໍ່ໄດ້ດິນຕີບານນີ້. ເຖິງວ່າຍັງຈະມີນັດທ່ຽວໄປເນາະ ບໍ່ແມ່ນລາບເນາະ ເສຍ ບໍ່ລາບໃດ໋ ບໍ່ລາບ ຕັ້ງຫຼັກກ່ອນ ຕັ້ງຫຼັກກ່ອນ ຕັ້ງຫຼັກຊ້ອມກັນເນາະ. ເອົາ ຂອບອົກຂອບໃຈເດີ ເອົາ ຈັບມືກັນອີກບາດໜຶ່ງເດີ ຈັບມືກັນ. ໂອ້ ມັນແຕ່ບໍ່ໄດ້ກິນເດີ. ຈັບມືກັນ ໂອ້ ເກັ່ງຫຼາຍ ເກັ່ງຫຼາຍ ຊົມເຊີຍ. ບໍ່ເປັນຫຍັງ ໄປເລີຍ ເອົາ ມາ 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 ຜູ້ໃດ ຜູ້ໃດ ມາ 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 ນັ່ງເກີບໃຜເກີບ ຢູ່ນີ້ແຫຼະ.